ບໍ່ ຮັບນ້ອງໆກ່ອນ. ອໍ ເອົານ້ອງເພິ່ນຈະວ່ານັດນ້ອງເພິ່ນ 7 ໂມງເດ້. ໂອ້ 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 ໄປຮັບທາງນ້ອງໆ ເອົານີ້ມາແລ້ວກຳລັງນະ ຊື້ນຳນ້ອງໆເພິ່ນມາວານພີ່ນ້ອງເອີຍ. ສຳລານຢູ່ນະບໍ່? ແມ່ນໆ ມັນມີສຳນີ້ຢູ່ ຈັງຫວະ ຫອຍກາບພີ່ນ້ອງເອີຍ ພາສາໄທ. ຈະໄດ້ກັບສິບ ນ້ອງໆເພິ່ນຊິມາອີກ. ໜຽວເດ້ຫອຍນີ້ນະ. ໜຽວບໍ່ລຸງ? ອັນນີ້ບໍ່ເປັນໜຽວ ຜັດກະແຊບ ຄັນຜັດ. ນ້ອງໆເພິ່ນ ຂົ້ວຢູ່ ພາພີ່ນ້ອງເອີຍ. ໂອ້ ຄັກເລີຍເນາະ. ໂດຍ ເພິ່ນຊິເປັນຊິເລັກຄັກຄືກັນ ອັນນີ້ໄດ໋. ແມ່ນ ເພາະວ່າຢູ່ບ້ານ ນອກຈາກເສົາອາທິດ ເສົາເນາະ ເສົາອາທິດເນາະ ໃຜກໍໄປຊື້ ກະແພງເຕີບ. ຄັບ ໂອ້ຍ ພີ່ນ້ອງເອີຍເນາະ ພີ່ນ້ອງ ເປີດພາບມາກະພີ່ນ້ອງເອີຍເນາະ ສຽງສະໜັ່ນ ສຽງສະໜັ່ນຫວັ່ນໄຫວ ພີ່ນ້ອງເອີຍເນາະ ຈັກອີຫຍັງເປັນອີຫຍັງ. ໂອ້ ສະຫວ່າງຟ້າລັ່ນດີພີ່ນ້ອງເອີຍ ຄືນນີ້ ເບິ່ງ ເບິດແລ້ວບໍ່ ເບິ່ງ ເບິດອີ່ຫຼີແມ່ນເລີຍ. ໂອ້ຍ ລຸງເອີຍ ຈະປວດຫົວແລ້ວເດ້ ປວດຫົວແລ້ວຂ້ອຍ. ນີ້ ຫາຢາກິນກ່ອນ. ອາຈານນຸດຫາຢາກິນ ອາຈານເນາະ ຍັງຢູ່ໃກ້ເນາະ ບໍ່ ບໍ່ ວ້າ ລາວຫຍ້ຳຈົນເບິດແລ້ວຍາເນາະ. ເອົ້າ ບ່າວບຸນກຳລັງຊິ ຄົນລະແຂວລາວຢູ່ຄືນ ບໍ່ ໄປຮັບນ້ອງໆກ່ອນ. ອໍ ເອົານ້ອງເພິ່ນຈະວ່ານັດນ້ອງເພິ່ນ 7 ໂມງເດ້. ໂອ້ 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 ໄປຮັບທາງນ້ອງໆເພິ່ນມາແຫ່ຂະບວນເນາະ ພີ່ນ້ອງເອີຍ. ຈ້າ ຈ້າ ດຽວຄ່ອຍ ເພິ່ນມາໃສ່ຊົມເພື່ອນທີມງານເລີຍ ນ້ອງເພິ່ນຍັງມາຢູ່. ເອີ ເດີ ຈ້າ ຈ້າ ອັນໜຶ່ງເຂົ້າທ່າເດີຊະເດີ. ພີ່ນ້ອງເອີຍ ໂດຍ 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 ບໍ່ໄດ້ກິນນ້ຳໝູກກະລ້າງເນາະ ເຮົາວ່າຊິລ້າງຢູ່. ຍັງ ກະຊ່ອຍກັນເຮັດນັ້ນແຫຼະ. ອ່ະ ພີ່ນ້ອງເອີຍ ທາງນີ້ ທາງນີ້ກິນຢາເລີຍທາງນີ້. ຊັດວ່າອາຈານນອນຢູ່ໃກ້ຈ້ຳ ບາດນີ້ຕາຍ ຕາຍ ຕາຍແລ້ວບາດນີ້ວະ. ບໍ່ ຫຼັບໆຕື່ນໆ ມັນຈະປວດຫົວ. ແມ່ນໆ ຂະໜາດຂ້ອຍນອນຢູ່ໃກ້ຂ້ອຍກໍຍັງ ມາເພິ່ງກັນແລ້ວບາດນີ້ພີ່ນ້ອງເອີຍ. ເອົາບໍ່ຢາ? ເອົາຢູ່ເດ້. ເອົາໄວ້ໃຫ້ຂ້ອຍແດ່ ເພາະວ່າຊິກິນຢາພີ່ນ້ອງເອີຍເນາະ. ເຮົານອນບໍ່ເຕັມທີ່ ມັນຈະປວດຫົວ. ຮະ? ລຸ້ນອາຈານກິນຢາບໍ່? ລຸ້ນອາຈານກິນຢາ. ອາຈານ ເກີດອີຫຍັງຂຶ້ນ ມັນຈະວ່າໄດ້ກິນຢາຍ້ອນອັນນັ້ນນະ? ສຽງຟ້າສັ່ນຫວັ່ນໄຫວ. ຝົນຕົກອີກບໍ່ ຫຼືໃດ? ຮະ? ບໍ່ກ່ຽວກັບອຶ່ງ ມື້ນີ້ນະ ມື້ຄືນນີ້ ຟ້າເຫຼື້ອມ ຟ້າຮ້ອງ ຟ້າແຕກ ຟ້າແຕກມື້ຄືນນີ້. ຍັງເຫຼືອແຕ່ເກືອ ເຫຼືອແຕ່ເກືອ. ກິນກໍກິນນີ້ລຸງຢູ່ນີ້ ຕັບ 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 ປັງ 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 ກໍເອີ ເຮັດແລ້ວປານນີ້ວະ. ໃຊ້ແກ້ວເຈົ້າກໍຊິຊົງໃຫ້. ຂ້ອຍມີຂວດຢູ່. ເອົາໃສ່ຂວດ ເອົາກ່ອນພີ່ນ້ອງເອີຍ. ປາດໂທ້ ເຈັບເບິດຫົວພີ່ນ້ອງເອີຍ. ເອົາ ດຽວກິນເຫັດກິນຢາກ່ອນ. ບໍ່ຍາວໃສ່ສົ້ງຂາຍາວ ຖອດຂ້ອຍ ເປັນນຳກູ ໂທດເດີພີ່ນ້ອງ ເປັນນຳໃສ່ສົ້ງຂາຍາວນີ້ບໍ່ວະ ຄືນອນບໍ່ຫຼັບ ຖອດສົ້ງຂາຍາວຢູ່. ໂອ້ ເຮົາອາບແລ້ວລຸງເອີຍ ອາບຕັ້ງແຕ່ແລງພຸ້ນ. ມາພີ່ນ້ອງເອີຍ ໃຫ້ຢາກັນຊີກ່ອນ ກ່ອນຊິໜຶ້ງເຂົ້າເນາະ. ອັນນ່າ ພໍດີນອນພີ່ນ້ອງເອີຍ ມື້ຄືນນີ້ນອນ ນອນໂລດ ເສີດໃຫ້ເມື່ອວ່າເຈົ້າຂອງລືມໝ່າເຂົ້າ ກໍເລີຍລຸກຂຶ້ນມາໝ່າເຂົ້າຕໍ່ອີກຄືນນີ້ນະ ຢ້ານໝູບໍ່ໄດ້ກິນ. ແຕ່ວ່າບໍ່ຍາວມາສາມອ່ອງນະ ເພາະວ່າເຫັນເຂົ້າເຢັນຄືເຫັນເຫຼືອຫຼາຍເຕີບ ເອົາມາແບບພໍໄດ້ກິນບາດໜຶ່ງຫັ້ນນະພີ່ນ້ອງ. ຮູ້ສຶກວ່າລຸງເຮີມບໍ່ຢູ່ໂລດ ເຂົ້າເຫຼືອພີ່ນ້ອງເອີຍ ເພາະວ່າ ເຂົ້າເຢັນຍັງບັກຫຼາຍ ເພາະວ່າມັນບໍ່ມີຄົນເຮັດກັບເຂົ້ານະພີ່ນ້ອງ. ມັນກໍເລີຍ ເຂົ້າມັນເລີຍເຫຼືອ ບໍ່ໄດ້ມາຫຼາຍ. ຮອດໂຮງເຮີມໄດ້ພີ່ນ້ອງເອີຍ. ໂອ້ຍ ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໂລດ ກະຊິຫາຄືກັນ ເພາະວ່າຄືໄດ້ຍິນຂ່າວວ່າທາງນ້ອງເພິ່ນຊິມານີ້ວ່າຊັ້ນເນາະ ກະຕຽມໂຕຄືກັນແຫຼະພີ່ນ້ອງເອີຍ ຕຽມໂຕຮັບຂະບວນນ້ອງໆເພິ່ນກ່ອນ. ເອົ້າ ໄດ້ຍິນບໍ່ນ້ອງພາໄຊມື້ຄືນນີ້? ຮະ? ຝ້າແຕກມື້ຄືນນີ້. ບໍ່ ເຈົ້າ ຫຼັບສະໜິດເລີຍ. ຫາກມີຢູ່ຄົນໜຶ່ງກໍກຶກໆຢູ່ ຢ້ານແມ່ນເຈົ້າແຫຼະ. ເຮົາບໍ່? ແມ່ນ. ເຮົາຄົນຊະ. ໃຜຊະ? ກຶກຢູ່. ບໍ່ເພິ່ງກໍໄດ້ ບໍ່ເພິ່ງ ລາວໃສ່ຕ່ຳໆໆຢູ່. ຕະໂກນຊະວ່າ. ແຕ່ກະບໍ່ໄດ້ໂກນດັງປານໃດ ຄືໜຶ່ງ ແລ້ວກໍງຽບ ພໍດີໄດ້ຍິນ. ບາດ ລຸກຂຶ້ນມາ ມາເຂົ້າ ປະມານ 3 ໂມງພີ່ນ້ອງເອີຍ ມື້ຄືນນີ້ ນອນໄປນອນມາບັດ ໂອ້ ສ່ວນວ່າທັນໄດ້ມາເຂົ້າຕົວະນີ້ວ່າ. ເພິ່ນແຫ່ຜ້າປ່າຈັກໂມງບໍ່ຍາວ? 9 ໂມງ. ປ່າ 9 ໂມງ. 9 ໂມງເດີພີ່ນ້ອງເອີຍເນາະ. ປີທີ່ແລ້ວນີ້ກະໄດ້ຮ່ວມພີ່ນ້ອງເອີຍ ປີນີ້ກະໄດ້ຮ່ວມນຳກັນຄືເກົ່າ. ປີກາຍນີ້ຊິແມ່ນທາງນ້ອງໄຊເນາະ ແຕ່ວ່າປີກາຍນີ້ເຮົາມີໂຮງທານເດ້ພີ່ນ້ອງເອີຍເນາະ ທາງທີມງານມີໂຮງທານ. ນີ້ບໍ່ມີພີ່ນ້ອງເອີຍ. ຕັດພາບມາທາງເພີ່ມພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ບໍ່ໄດ້ເຈີກັນ. ມາ ພີ່ນ້ອງເອີຍ ລ້າງຖ້ວຍ ລ້າງຖ້ວຍ ຊ່ອຍກັນ ຊ່ອຍກັນ. ພໍດີອັນ ຄົນລະ ຄົນລະໄມ້ຄົນລະມືເນາະລຸງເນາະ. ມື ພີ່ນ້ອງເອີຍເນາະ ລວມກັນຫຼາຍຄົນ ເຮັດຊ່ອຍກັນເນາະ. ນີ້ຫອຍກັບກີ້ເຮັດອັນໃດກິນ ເຮົາຊື້ວານນີ້. ຫອຍກັບກີ້ກໍມີແຕ່ກ້ອຍເທົ່ານັ້ນແຫຼະ ລວກແລ້ວກໍ ກ້ອຍບໍ່? ແມ່ນ ລວກເອົານີ້ມາແລ້ວກໍລ້າງນ້ຳ. ຊື້ນຳນ້ອງໆເພິ່ນມາວານນີ້ພີ່ນ້ອງເອີຍ. ເພິ່ນລາບຢູ່ນະບໍ່? ແມ່ນໆ. ມັນມີສ່ຳນີ້ບໍ່ກ້ອຍບໍ່? ຈັງຫວະ ຫອຍກາບພີ່ນ້ອງເອີຍ ພາສາໄທ. ໄດ້ຄຳສິບ ນ້ອງໆເພິ່ນຊິມາອີກ. ໜຽວເດ້ຫອຍນີ້ນະ. ໜຽວບໍ່ລຸງ? ອັນນີ້ບໍ່ເປັນໜຽວ ຜັດກະແຊບ ຜັດ. ນ້ອງໆເພິ່ນ ຂົ້ວຢູ່ ພາພີ່ນ້ອງເອີຍ. ໂອ້ ຄັກແລ້ວເນາະ. ໂອ້ຍ ເພິ່ນຊິເກັບຂີ້ເຫຼັກຄັກຄືກັນ. ອັນນີ້ໄດ໋. ແມ່ນ. ໂອ້ ເຮົາລວກ ເຮົາກໍມາຈິ້ມ ເຮົາເອົາແຕ່ເນື້ອມັນເອົາຫຍັງ. ໂດຍ. ເກັບຂີ້ເຫຼັກກະແຊບ. ຈຳໄດ້ວ່າແຕ່ຍັງນ້ອຍ ເອົາແຕ່ເປືອກມັນມາຂູດຫຸ່ງແລ້ວພີ່ນ້ອງ. ແມ່ນ. ແຕ່ສູນພັນນະ ຢູ່ບ້ານເຮົາບໍ່ເຫັນເລີຍ. ມີແຕ່ຫອຍອັນໃດ ຫອຍເລັບມ້ານັ້ນມີ. ໂດຍ. ເລັບມ້າໂຕທີ່ມັນນ້ອຍກວ່ານີ້ ຄ້າຍໆກັບໂຕອ້ວນເຮົາຫຍັງ. ໂອ້. ອັນທີ່ມັນຢູ່ຄານ ຫອຍມັນໄຕ່ເປັນຮອຍເປັນຮອຍນະ. ໂດຍ. ແຕ່ກີ້ ໂອ້ຍ ໄປງົມນີ້ໃນຫ້ວຍໃຫຍ່ພີ່ນ້ອງເອີຍ. ອັນນີ້ແຫຼະແຕ່ກີ້ ແລ້ວເພິ່ນເອົາມາຖູໆ ເອົາກາບມັນມາໄວ້ ຂູດບັກຫຸ່ງພີ່ນ້ອງ ບໍ່ໄດ້ມີແນວຂູດ ມາຝົນ ບໍ່ ມາຝົນ ຝົນເນາະ ຝົນໃສ່ຫີນ ຝົນໃສ່ຫີນ ຮັບມືດນີ້ ໂດຍ ເຂົ້າຍັງບໍ່ຕື່ນ ຕົ້ມປາໄດ໋ ເຮົາຕົ້ມປາກິນມື້ຄືນນີ້ ພີ່ນ້ອງເອີຍ ຟັງຂ່າວຕໍ່ ແລະ ເອົາຖ້າຈົນເມື່ອຍ ແຕ່ໄປຝາກນ້ອງເພິ່ນ ເພິ່ນຈະໄດ້ແຕ່ງມາກິນ ໂອ້ ຄະລຳໄດ້ບໍ່ຊັ້ນ ອ້າວ ຄະລຳອີກແລ້ວ ຄະລຳອີກແລ້ວ ລົງຫ້ວຍອີກແລ້ວນີ້ ແລ້ວກິນແລ້ວກໍກິນ ແລ້ວລູກຫຼານເຂົາເຊີໄພລຸງ ພີ່ນ້ອງເອີຍ ເມື່ອຄືນນີ້ ມີເຊີໄພອີກ ໂອ້ ແລ້ວ ເຂົາເຈົ້າປຸກກໍປຸກ ເຂົາເຈົ້າໄດ້ເງິນຫຼາຍ ລຸງຄົນລະ 500,000 ຜູ້ ໂດຍ ແລ້ວລຸງກໍເລີຍເອົາໄປໃຫ້ພໍ່ຕູ້ແມ່ຕູ້ ພໍ່ຕູ້ກັບແມ່ຕູ້ຫັ້ນແຫຼະ ເຮົາກໍເວົ້າງ່າຍວ່າເຮົາກໍ ຕູ້ແມ່ຕູ້ລາວກໍເຖົ້າແລ້ວເນາະ ຍາມ ໂດຍ ເພິ່ນກໍຫາເງິນຫາທອງບໍ່ໄດ້ແລ້ວເນາະ ແມ່ນໆໆ ຜູ້ເຖົ້າບ້ານເຮົາ ພີ່ນ້ອງເອີຍ ໂອ້ຍ ສຸດແຫຼະ ໃນເງິນ 50,000 ນີ້ກໍຈົນລືມແຫຼະ ເທື່ອນະ ໃສ່ເສື້ອໝາກກະເລັງຮີດໄວ້ພຸ້ນເດ້ເນາະ ໂອ້ຍ ລູກຫຼານນີ້ຊິໄປເອົານີ້ຍາກ ເພື່ອຊິໄດ້ນຳລາວ ເພື່ອມັນຊິອອກຈາກໝາກກະເລັງລາວນີ້ ໂອ້ຍ ໂທ້ໆ ຍໍເອົາເງິນເກົ່ານຳແມ່ຕູ້ ຂ້ອຍຍັງບໍ່ໄດ້ຢູ່ນີ້ ມີບໍ່ ມີແຕ່ບໍ່ມີ ເງິນເກົ່າ ເງິນຫ້າງເງິນຫຍັງບໍ່ ແຕ່ລຸ້ນນັ້ນນີ້ໜ້າຈະມີເດ້ ມັນຍາວເອີຍ ຂ້ອຍວ່າມີ ແຕ່ລາວບໍ່ໃຫ້ຊື່ ບາງເທື່ອແລ້ວມັນເປັນສົມບັດເພິ່ນຫັ້ນນະ ແມ່ນ ໆໆ ແຕ່ພໍ່ແຕ່ແມ່ເພິ່ນເອົາໃຫ້ ເພິ່ນຫວງຢູ່ຈັ່ງ ເອົາ ນ້ຳຄືບໍ່ຫຼາຍວະ ໃຜບໍ່ຫຼາຍ ເຮົາເປີດຄອຍ ມາຄົນດຽວບໍ່ວານນີ້ ມາຄົນດຽວເລີຍ ໄປດຽວເລີຍ ໂດຍ ມື້ອື່ນທາງ ບ່າວບຸນມາມື້ນີ້ ມື້ນີ້ບຸນກັບບ່າວປ້ອງເນາະ ໄດ້ຍິນ ໂອ້ ຕູນມາມື້ນີ້ ເປີດແຮງຄືເກົ່າ ພໍນ້ຳແຮງເປີດນ້ຳ ມາຍາມບັດມື້ອື່ນເດີນທາງເດ້ ມາກັບບໍ່ ແມ່ນ ເພາະວ່າມັນເກີດໝໍນ້ອຍຫັ້ນແຫຼະລຸງ ອໍ ມັນເກີດລູກຊາຍ ແມ່ນ ເລີຍ ເອົ້າ ມັນອັນນັ້ນເພິ່ນ ຮອບຈັກປີລະ ສອງ ຮອບ 2 ປີ ແລ້ວພຸ້ນແຫຼະ ຊິຂຶ້ນມາໃໝ່ ເກີດພຸ້ນແຫຼະ ເອົາແລ້ວ ຄືເປັນໄອວະ ຢູ່ເອົາບຸນກ່ອນ ເຂົ້າກໍໜຶ້ງບໍ່ໄດ້ຫຼາຍເດ້ພີ່ນ້ອງເອີຍ ພໍມີເຂົ້າເຢັນ ພໍໄດ້ກິນບາດໜຶ່ງກໍພໍ ພໍຍາດກັນນະ ກິນກະ ແມ່ນ ຄັນຍາດກັນກິນແຊບ ໜຶ້ງຫຼາຍລະຊິຫຼາຍເຂົ້າ ບໍ່ເບິດ ຕິດບໍ່ດອກບາດ ຕິດຊ້ຳຈັກ ນ້ຳເຂົາສົ່ງທໍ່ໃໝ່ກໍຍັງບໍ່ໃສປານໃດເທື່ອເນາະ ເພາະວ່າມັນ ທໍ່ມັນແຕກ ມັນຢາກຂຸ່ນໆເນາະ ເຂົາສ້ອມທໍ່ກັນແລ້ວ ນ້ຳມັນຍັງຢູ່ ໂດຍ ອາກາດສົດຊື່ນຍາມເຊົ້າ ພີ່ນ້ອງເອີຍເນາະ ມາພີ້ນີ້ ເຫັນດວງຕາເວັນຂຶ້ນ ພີ່ນ້ອງເອີຍ ຢູ່ບ້ານນີ້ບໍ່ຄ່ອຍໄດ້ເຫັນດອກ ຢູ່ບ້ານ ບ້ານຕິດສວຍບໍ່ ຢູ່ບ້ານຕິດສວຍ ເພາະວ່າຢູ່ບ້ານ ນອກຈາກເສົາອາທິດ ເສົາອາທິດນ້ອງແຣັບເຕີ ເອົ້າ ນອກຈາກເສົາອາທິດ ພີ່ນ້ອງເອີຍ ເສົາອາທິດແລ້ວແມ່ນນ້ອງແຣັບເຕີເພິ່ນຢູ່ເຮືອນແບບ ຄືມື້ນີ້ ຕື່ນແລ້ວປານນີ້ ກວນແມ່ເພິ່ນແລ້ວປານນີ້ ແຕ່ຄືອັນ ເປັນຫຍັງວະ ວັນເສົາແບບນີ້ ພີ່ນ້ອງເອີຍ ວັນຈັນຈັ່ງຊີ້ກະ ທາງແມ່ເຖົ້າກະໄປວຽກ ທາງນ້ອງກະໄປວຽກຫັ້ນນະ ພີ່ນ້ອງເອີຍເນາະ ມັນແບບງຽບເຫງົາເດ້ຢູ່ເຮືອນ ມາພີ້ມັນຫຼາຍຄົນ ເໝືອນບ້ານຢູ່ ນອນບໍ່ໄດ້ ພີ່ນ້ອງເອີຍເນາະ ຜູ້ໜຶ່ງຕື່ນແລ້ວ ຜູ້ໜຶ່ງກໍຕ້ອງຕື່ນນຳ ພີ່ນ້ອງເອີຍເນາະ ເຂົ້າເຢັນດຽວຫຼາຍເລີຍ. ກໍເລີຍມາເຂົ້າຊ້ຳບາສອງຊ້ຳນະ ມື້ຄືນນີ້ຊ້ຳສອງເຄິ່ງປະ ສອງເຕົ້າເຄິ່ງ ພີ່ນ້ອງເອີຍ ສອງຫຼັງເຕົ້າ. ໃຜຢາກຈະກິນ ແວະມາກິນ ພີ່ນ້ອງເອີຍ ເຂົ້າເນາະ. ໃຜກໍໄປຊື້ ກະແພງເຕີບ. ແມ່ນຫວຍອອກບໍ່ລຸງມື້ນີ້? ທີໜຶ່ງອອກບໍ່? ເລກບໍ່? ກະຊິແມ່ນລະມັ້ງ. ທີໜຶ່ງ ທີໜຶ່ງເດີພີ່ນ້ອງເອີຍເນາະ. ຈັກ ຫວຍໄທ ຫວຍໄທ ຍັງຝັນບໍ່ ຍັງຝັນຫຍັງພີ່ນ້ອງເອີຍ. ແຕ່ວ່າ ຮູ້ແຕ່ວ່າເພິ່ນຍັງບໍ່ໃຫ້ໂຊກ ຍັງບໍ່ໃຫ້ໂຊກບໍ່ຍາວພີ່ນ້ອງເອີຍ ຫຼັງ ເອົາແລ້ວ ເອົ້າ ເຮັດໄດ້ອັນນີ້ ພາດສະນັ້ນເດ້ ເນາະ. ລາວບອກເລກຂ້ອຍຈັກມື້ຄືນນີ້. ໂອ້ ພີ່ນ້ອງເອີຍ ເຂົ້າ ບໍ່ໄດ້ວົນນຳໃຜບໍ່? ເອົາ ພີ່ນ້ອງເອີຍ ສຽງກົນລຸງເຮີມມື້ຄືນນີ້ກໍເອົາບໍ່ຢູ່ ພີ່ນ້ອງເອີຍ. ສູ້ຟ້າເຫຼື້ອມບໍ່ໄດ້ລຸງເອີຍ ຟ້າເຫຼື້ອມບໍ່ໄດ້ບໍ່? ສູ້ຟ້າຮ້ອງບໍ່ໄດ້. ຈັກເຈົ້າເຂົ້ານອນຂ້ອຍຕອນໃດ ຂ້ອຍບໍ່ໄດ້ຮູ້ມືນະ ບໍ່? ຕື່ນມາພະເຈົ້າຂະລາດຢູ່. ໂອ້ຍວ່າ ຖອດອອກພີ່ນ້ອງເອີຍ ຖອດ ໂອ້ ຕຸ້ມຜ້າໃຫ້ຕະຫຼອດໄດ້ລຸງເຮີມນະ ຖືກໜ້ອຍນີ້ເນາະ. ຖ່າຍຄລິບໄວ້ຢູ່ພີ່ນ້ອງເອີຍ ໂຕຍາວໆ ບັດນອນຄົດຄືແບບນີ້ນີ້. ເອີ ຍາວນີ້ບັດນອນຄົດກະໂຈດຢູ່. ເຂົ້ານີ້ແມ່ນວ່າໄດ້ພີ່ນ້ອງ ອ່ອນເນາະ ກິນແບບກິນເຢັນໆໄດ້ເລີຍນະ. ຮູ້ສຶກວ່າມັນຈະເປັນເຂົ້າເຢັນຫຼາຍເລີຍຊຸມື້ນີ້ນະ. ແມ່ນວ່າຫາວິທີໂລດລຸງເອີຍ. ຮະ ກະໜຶ້ງໜ້ອຍລົງ. ເຮົາໜຶ້ງຊ້ຳສອງເຄິ່ງ ສອງເຄິ່ງຄືນນີ້ ມາສອງເຄິ່ງອ່ອງເຕົ້ານີ້ແຫຼະ. ມື້ນີ້ແຮງກະເຕັກນີ້ເນາະ ແຫ່ຜ້າປ່າຊ້ຳນີ້. ບໍ່ໜຶ້ງເດີ ບໍ່ແດງເດີ ບໍ່ມາກະ ເສຍດາຍແລ້ວພີ່ນ້ອງເອີຍ ບໍ່ຫຍັງດອກ ເຂົ້າເພື່ອຊິເຮັດໄດ້. ກອກໃຫ້ລູກໄປໃສ່ຕູ້ເຢັນໄວ້. ໂອ້ ໃນຕູ້ເຢັນນະກໍເຕັມແລ້ວ. ເຕັມແລ້ວບໍ່? ອັນຕູ້ມະກອກຫັ້ນນະ ເຕັມແລ້ວ ມະກອກຫຼາຍແລ້ວ. ມັນເກີດໃໝ່ບໍ່? ເກີດໃໝ່. ເອົາແຫຼະ ມື້ຂ້ອຍໄປບາຍຫຍັງມາ ມັນຄືຫຼົ່ນເລື້ອຍແທ້ມື້ນີ້ຫື? ຮັງມົດແດງກໍສາມຮັງພຸ້ນ ພີ່ນ້ອງເອີຍ ໄຂ່ນີ້ວ້າວນີ້. ໂອ້ຍ ຄັກປານຫຍັງໄດ໋ນະ ແມ່ເອົາມາກໍແກງຜັກຂີ້ເຫຼັກກັນກໍໂທ້ ແກງຂີ້ໜູຄັກຄືກັນແດ່. ແມ່ນ ຂອງເພິ່ນໄດ໋ນະ. ຂົ້ວໃສ່ໃນໝາກຂາມກໍໃສ່ຫຼາຍເກີນ ເກືອເພິ່ນກໍເນາະ. ອັນສາມຮັງໄດ໋ລຸງເອີຍ ບໍ່ແມ່ນສອງຮັງໄດ໋ ຮັງແດງນະ. ຄັກຄັກ ສາມບໍ່? ສາມໄດ໋ຜູ້ ພໍດີກ້ອຍບາດໜຶ່ງນະ. ເຮົາລອງຕ່ອຍເບິ່ງແລ້ວ ຕ່ອຍຂອງເພິ່ນພຸ້ນນະ ແຕກໂຄບໂລດ ປໍ ຄູ່ຜຶກໂລດພີ່ນ້ອງເອີຍ ມົດແດງ. ລອງຕ່ອຍເບິ່ງຊື່ ເຮົາຢາກຮູ້ວ່າມັນມີບໍ່ນະ. ຮະ? ເຮົາຢາກຮູ້ວ່າມັນມີໄຂ່ບໍ່ນະ. ໂອ້ ສຽງງອກຮັງໜັກກວ່ານັ້ນເນາະ. ຖ້ວຍໃບໃຫຍ່ນີ້ມາໃສນີ້? ອັນວ່າບຸນເອົາມາແຕ່ເຮືອນນ້ອງແຕງຈິງ ພໍດີແມ່ວານນີ້ໄກ່ເພິ່ນຕາຍ ແລະ ທັງແມ່ນ້ອງແຕງຈິງນີ້ກໍເລີຍແບ່ງອົບໄກ່ມາໃຫ້ກິນ. ແຊບເລີຍ ລັກຕາຍຄົນລະໝໍ້. ເອົ້າ ຢ່າ ຈັ່ງວ່າໂຕນີ້ກໍບໍ່ຮູ້ຄືກັນ ແຕ່ວ່າ ຕາມລາວວ່າ ອັນ ມັນບຽດກັນມາເດ້ ພໍລາວໄປເອົາໄກ່ມື້ນັ້ນເດ້. ຮະ ພີ່ນ້ອງເອີຍ ເອົາ ໂດຍ ເບິດຄືເກົ່າ ລາວ ຂອບອົກຂອບໃຈລາວແຫຼະພີ່ນ້ອງເອີຍ ວານລາວໃຫ້ຖ້ວຍບັກໃຫຍ່ ອີ່ມເບິດທີມງານເຮົາເນາະ. ໄປຊະພີ່ນ້ອງເອີຍ ມີແຕ່ນັ້ນແຫຼະ ທາງໝູ່ຍາວເອງຈະໄປອາບນ້ຳອາບໃນກ່ອນ ເພື່ອນ້ອງໆເພິ່ນມາຊິໄດ້ແຕ່ງໂຕຮຽບຮ້ອຍພີ່ນ້ອງເອີຍເນາະ. ມາແລ້ວນ້ອງໆເພິ່ນເຫັນມາຍຸມາຍາແລ້ວຢາກອາຍເພິ່ນແຫຼະພີ່ນ້ອງເອີຍ. ເອົາ ຢູ່ດີມີແຮງເດີພີ່ນ້ອງເດີ ຂອບຄຸນຂອບຄຸນຫຼາຍ ຢູ່ດີມີແຮງເບິດສູ່ທຸກຄົນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພີ່ນ້ອງເດີເນາະ. ຝາກຊ່ວຍກົດໄລກົດແຊທາງຢູທູບນ້ອຍໆຂອງໝູ່ຍາວແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ທາງໝູ່ຍາວໄດ້ຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຕໍ່ໄປເນາະ ພີ່ນ້ອງເອີຍ. ຖິ້ມໄດ້ລຸງເອີຍເນາະ. ເອົາ ໂຊກໝານລ່ຳລວຍເບິດສູ່ທຸກຄົນ. ມື້ນີ້ຖືວ່າ ມີດຫັກບໍ່? ມີດດຽວນີ້ໄປໃຊ້ມີດດຽວນີ້ຫັກບໍ່? ບໍ່ຮູ້ໄດ໋ລຸງເອີຍ ເພາະວ່າເຮົາກໍເຫັນຊັ້ນເດ້ ຄືຫັກເນາະ ມັນເປັນຫຍັງ ມີດເຮົາໄດ໋ນະ. ມີດມັນຫັກເລີຍ. ເອົາ ພີ່ນ້ອງເອີຍ ໂຊກໝານລ່ຳລວຍ ວັນທີ 1 ມີນາບໍ່ເດືອນນີ້? ເດືອນມີນາຄົມ ພີ່ນ້ອງເອີຍເນາະ. ໂຊກໝານລ່ຳລວຍເດີ ຖືກຫວຍລວຍເບີເບິດສູ່ທຸກຄົນ ລອດຕະລີລາງວັນທີ 1 ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງພີ່ນ້ອງເອີຍ ດຽວອາບນ້ຳອາບໃນກ່ອນເນາະ. ເດີພີ່ນ້ອງເດີ.